ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູນ ມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ຂ້າພະເຈົ້າມີເລື່ອງຈິງກ່ຽວກັບຊີວິດຂ້າພະເຈົ້າ ມາເລົ່າສູ່ພີ່ສູ່ນ້ອງຟັງອີກເນາະ ບາດໜຶ່ງເນາະພີ່ນ້ອງເນາະ. ອັນນີ້ກ່ຽວກັບການດຳລົງຊີວິດໃນແຕ່ລະມື້ນະ ຕາມພາສາບ້ານນອກເຮົາ ຕາມພາສາຊົນນະບົດຂອງເຮົາພີ່ນ້ອງ. ຄືສ່ວນຫຼາຍເນາະ ພີ່ນ້ອງຢູ່ຕາມຊົນນະບົດຂອງເຮົາ ມັກໄປນອນໄຮ່ນອນນາບໍ່ ແລ້ວກໍມັກໄປລ້ຽງງົວລ້ຽງຄວາຍ ແລ້ວກໍເວລາດຳນາແລ້ວ ນອນໄຮ່ນອນນາແລ້ວນະພີ່ນ້ອງ ບາງຄົນກໍນອນຢູ່ຖຽງຜູ້ດຽວຫັ້ນນະ ບາງຄົນກໍລ້ຽງງົວລ້ຽງຄວາຍ ກໍເອົາອູໄປແຂນນອນຢູ່ປ່າຢູ່ດົງຜູ້ດຽວຫັ້ນນະ. ໂຕນີ້ຂ້າພະເຈົ້າກໍເຈີບັນຫາຄືກັນພີ່ນ້ອງ. ບັນຫາເນາະ ບັນຫາຄືຕາມພາສາພື້ນບ້ານເຮົາເວົ້າວ່າ ຜີອຳນະພີ່ນ້ອງ. ຂ້າພະເຈົ້າກໍເຄີຍເຈີບັນຫາໂຕນີ້ເລື້ອຍໆວ່າຊະ ແຕ່ວ່າກໍພະຍາຍາມຊ່ອຍຕົວເອງໄດ້ທຸກເທື່ອວ່າຊະ. ຊິຊ່ອຍຕົວເອງໄດ້ແບບໃດ ໃຫ້ພີ່ນ້ອງຕິດຕາມໄປນຳກັນເດີພີ່ນ້ອງເດີ. ອັນນີ້ຂ້າພະເຈົ້າກໍເກີດຢູ່ບ້ານນອກ ເກີດຢູ່ຊົນນະບົດຄືກັນເນາະພີ່ນ້ອງເນາະ. ອາຊີບພໍ່ແມ່ກໍພາເຮັດໄຮ່ເຮັດນາ ກໍລ້ຽງງົວລ້ຽງຄວາຍ ກໍໃຫຍ່ຢູ່ບ້ານນອກຫັ້ນນະພີ່ນ້ອງ ຢູ່ບ້ານສະໂລໃຫຍ່ເຮົາ ແຕ່ວ່າຄຸ້ມນາໂພນຄຳ. ສະໄໝຂ້າພະເຈົ້າຍັງນ້ອຍແຕ່ກີ້ນະພີ່ນ້ອງ ອັນພໍ່ເຖົ້າແມ່ເຖົ້າ ແລ້ວກໍເພິ່ນມີງົວຄວາຍຫຼາຍເດ້ພີ່ນ້ອງ. ພໍ່ເຖົ້າກັບແມ່ເຖົ້າຂ້ອຍແຕ່ກີ້ນະ ມີງົວມີຄວາຍຫຼາຍ ແຕ່ວ່າສ່ວນອີ່ພໍ່ຂ້ອຍເພິ່ນກໍໄປຮຽນ ຂ້ອຍກໍຍັງຢູ່ເຮືອນນຳອີ່ແມ່ ແລ້ວກໍນຳຄອບຄົວພໍ່ເຖົ້າແມ່ເຖົ້າຫັ້ນແຫຼະ. ຂ້ອຍກໍເວລາພັກຮຽນ ແລ້ວກໍໄປລ້ຽງງົວລ້ຽງຄວາຍ ແລ້ວກໍໄປລຳໄຮ່ລຳນາ ຊ່ອຍອີ່ແມ່ ຊ່ອຍພໍ່ເຖົ້າແມ່ເຖົ້ານະ ຊ່ອຍລາວບ່າວແຕ່ກີ້ນະ. ບາດນີ້ຢູ່ໃນຊ່ວງເວລາໜຶ່ງຫັ້ນນະ ຂ້ອຍໄປລ້ຽງຄວາຍລ້ຽງງົວກັບລາວບ່າວເນາະ. ບາດນີ້ຄືແຕ່ກີ້ຫັ້ນນະ ຢູ່ໄຮ່ຢູ່ນາມັນກໍເປັນດົງເປັນປ່າຫຼາຍເດ້ພີ່ນ້ອງ ເປັນມີປ່າໄມ້ປ່າຕອກຫຼາຍ ແຕ່ວ່າຖຽງໄຮ່ຖຽງນາກໍເພິ່ນກໍປຸກຢູ່ໄຮ່ນາ ຢູ່ເຂດຮົງເຂດນາເຮົາຫັ້ນແຫຼະ ແຕ່ວ່າມັນກໍມີປ່າມີດົງນະ. ຄືລາວບ່າວກໍໄປລ້ຽງຢູ່ຈຸດນັ້ນ ຂ້ອຍກໍໄປລ້ຽງຢູ່ຈຸດນີ້ນະ. ບາດນີ້ຫຼັງຈາກອັນຂ້ອຍຂ້ຽນງົວຂ້ຽນຄວາຍແລ້ວ ແລ້ວຂ້ອຍໄປພັກຜ່ອນວ່າຊະ ເວລາເຮົາເຮັດວຽກແລ້ວ ເຮົາກໍຢາກພັກຜ່ອນຈັກໜ້ອຍວ່າຊະ. ສະໄໝແຕ່ກີ້ອັນໂທລະສັບມືຖືສຳຜັດນີ້ບໍ່ມີດອກ ມີແຕ່ວິທະຍຸແຫຼມທອງແຕ່ກີ້ນະ ນອນຟັງເພງຈັກໜ້ອຍຫັ້ນນະ. ແລ້ວກໍຮອດຍາມກໍຊິໄປຂ້ຽນງົວຂ້ຽນຄວາຍນະ ກໍເບິ່ງໄຮ່ເບິ່ງນາທີ່ແລ້ວນັ້ນ. ຄືຂ້າພະເຈົ້ານອນກາງເວັນນີ້ພີ່ນ້ອງ ນອນກາງເວັນນີ້ລະ ນອນຕອນທ່ຽງນີ້ນະພີ່ນ້ອງ. ນອນໄປກໍຄິດວ່ານອນຮອດໄລຍະໜຶ່ງກໍຊິລຸກໄປຂ້ຽນງົວຂ້ຽນຄວາຍ ແລ້ວກໍຊິເມືອເລີຍຫັ້ນນະ ເພາະວ່າມັນກໍຊ່ວງເວລານັ້ນມັນກໍບ່າຍໆແດ່ ມັນກໍຊິຄ່ຳໆໄປແດ່ນະ. ຄືລາວບ່າວເພິ່ນກໍໄປຢູ່ຈຸດໜຶ່ງອີກ ເພິ່ນກໍໄປນອນອູຢູ່ປ່າພຸ້ນນະ ອັນລ້ຽງງົວລ້ຽງຄວາຍ ໄປຈຸດໃຜຈຸດມັນຊີ້ນະ. ນອນໄປແລ້ວກໍ ເຮົາກໍຫຼັບໄປແບບບໍ່ຮູ້ເມື່ອນະພີ່ນ້ອງ. ຊ່ວງໜຶ່ງເວລາເຮົາເຊືອບໄປແລ້ວ ເຮົາຫຼັບແບບບໍ່ຮູ້ເມື່ອວ່າຊັ້ນ. ແຕ່ວ່າຄືຮອດກຳນົດເວລາເຮົາຊິຕື່ນຫັ້ນນະ ເຮົາຮູ້ສຶກຢູ່ວ່າເຮົາຮອດເວລາເຮົາຫັ້ນນະ ແຕ່ວ່າເຮົາລຸກບໍ່ຂຶ້ນພີ່ນ້ອງ ແຕ່ວ່າເຮົາລຸກບໍ່ຂຶ້ນ. ແຕ່ວ່າໃນຫູນີ້ໄດ້ຍິນເບິດພີ່ນ້ອງ ໃນຫູນີ້ໄດ້ຍິນເບິດ ຄົນຍ່າງກາຍໄປກາຍມານະ ຫຼືວ່າງົວຄວາຍຕ່າງໆ ຄືໝາກກະລົງກະເລັງກໍໄດ້ຍິນເບິດພີ່ນ້ອງ. ແຕ່ວ່າເຮົາຊ່ອຍຕົວເອງບໍ່ໄດ້ ເວລາເຮົາຊິລຸກຂຶ້ນ. ບາດນີ້ຂ້າພະເຈົ້າກໍບໍ່ມີແນວຊິຊ່ອຍຕົວເອງໄດ້ຫັ້ນນະ. ຄືຂ້າພະເຈົ້າໄດ້ຍິນພໍ່ເຖົ້າແຕ່ກີ້ຫັ້ນນະ ພໍ່ປູ່ລາວບວດຢູ່ວັດຫັ້ນນະ ລາວສອນຂ້າພະເຈົ້າວ່າ ອັນ ບັກຫຳເອີຍ ລາວວ່າ ແຕ່ກີ້ຂ້າພະເຈົ້າເປັນສັງກະລີວັດນຳຍາປູ່ເຄນແຕ່ກີ້ຫັ້ນນະ ລາວເອງກໍເຄີຍບອກວ່າ ອັນ ບັກຫຳເອີຍ ອັນນັ້ນ ເວລາ ອັນ ນອນຖຽງໄຮ່ຖຽງນາຜູ້ດຽວ ກໍບໍ່ ອັນ ຄັນວ່າຈົ່ມຫຍັງບໍ່ໄດ້ກໍຄິດເຖິງ ອັນ ພຸດໂທ ນະໂມ ສັງໂຄ ນີ້ນະ ແຕ່ວ່າບໍ່ໃຫ້ຈົ່ມ ແຕ່ວ່າໃຫ້ລະນຶກເຖິງເພິ່ນຊື່ໆ ວ່າຊັ້ນຊະ. ກໍໄດ້ຍິນແວ່ວໆຢູ່ໃນຫູຫັ້ນແຫຼະ ເວລານັ້ນຊ່ອຍຫຍັງຕົວເອງບໍ່ໄດ້ ແຕ່ວ່າໄດ້ຍິນເບິດພີ່ນ້ອງ ໄດ້ຍິນຢູ່ໃນຫູເບິດ ແມ່ນໃຜກາຍໄປກາຍມາກໍ ເຮົາກໍຮູ້ສຶກວ່າມີຄົນກາຍນະ ແຕ່ວ່າເວລານອນເຮົາກໍຫຼັບຕາແລ້ວ ຫຼັບຕານະ ແຕ່ວ່າເຮົາລຸກບໍ່ໄດ້ ຊ່ອຍຕົວເອງບໍ່ໄດ້ຢູ່ໃນເວລານັ້ນ ກໍຄືຂ້າພະເຈົ້າກໍບໍ່ມີແນວຊິເຮັດນະ ກໍມີແຕ່ລະນຶກເຖິງອັນສິ່ງພໍ່ປູ່ເພິ່ນບອກຫັ້ນນະວ່າ ຄິດເຖິງພຸດໂທ ນະໂມສັງໂຄນີ້ນະ ກໍຂ້າພະເຈົ້າກໍບໍ່ຈັກຫຍັງດອກ ແຕ່ວ່າເວລາຄັບຂັນລະເຮົາກໍຕ້ອງໄດ້ອັນຄິດເຖິງເພິ່ນຫັ້ນນະ ຄິດເຖິງວ່າ ລະນຶກເຖິງເພິ່ນສອງສາມບາດ ກໍຮູ້ສຶກວ່າມືຕີງໄດ້ພີ່ນ້ອງ ນິ້ວມືນີ້ນະ ນິ້ວມືຕິຕີງໄດ້ໜ້ອຍໜຶ່ງ. ບາດນີ້ກໍໃນເມື່ອຮູ້ຈັກວ່າມັນໄດ້ຜົນແນ່ນອນ ລະນຶກເຖິງເພິ່ນຫັ້ນນະ ກໍພະຍາຍາມລະນຶກເຖິງອີກວ່າຊະ ລະນຶກເຖິງໄປເລື້ອຍ ແຂນກໍຕີງໄດ້ບາດນີ້ ຂາ ບາດນີ້ໂຕກໍຄ່ອຍພິກໆໄດ້ ຫຼັງຈາກນັ້ນຕົວເອງ ຂ້າພະເຈົ້າກໍພິກໂຕຫຍັງກໍໂຕນຖຽງແລ່ນເລີຍວ່າເຈົ້າ ໂຕນຖຽງແລ່ນເລີຍ. ກໍໜ້າຈະວ່າຢາກໃຫ້ພີ່ນ້ອງຫັ້ນນະ ຖືເປັນສະຕິເຕືອນໃຈ ແຕ່ວ່າຄືເປັນອຸທາຫອນ ແບບວ່າສິ່ງທີ່ຂ້າພະເຈົ້າເລົ່າມານີ້ນະ ຜູ້ໃດເຈີເຫດການຄືຂ້າພະເຈົ້າເລົ່າມານີ້ ກໍລອງລະນຶກເຖິງເພິ່ນເບິ່ງເດີ ພີ່ນ້ອງເດີ. ອັນນີ້ຄວນພິຈາລະນາຍານເບິ່ງວ່າ ອັນມັນເປັນຈິງບໍ່ ຫຼືວ່າມັນເປັນບໍ່ຈິງ ຂ້າພະເຈົ້າກໍບໍ່ຮູ້ຄືກັນ ແຕ່ວ່າໃນຊີວິດຈິງຂອງຂ້າພະເຈົ້າ ອັນມັນເປັນແບບນີ້ອີ່ຫຼີພີ່ນ້ອງ ມັນເປັນແບບນີ້ອີ່ຫຼີເນາະ ພີ່ນ້ອງເນາະ. ຖ້າວ່າຜູ້ໃດເຈີບັນຫາຈັ່ງຊີ້ຂຶ້ນມານະ ກໍລອງໆເບິ່ງເດີພີ່ນ້ອງເດີ ລອງໆນຶກເຖິງພະພຸດພະທຳເບິ່ງ ສິ່ງທີ່ພໍ່ເຖົ້າແມ່ເຖົ້າເພິ່ນສອນມານະພີ່ນ້ອງເດີ ພີ່ນ້ອງເດີ. ອັນທ້າຍສຸດຂ້າພະເຈົ້າກໍໄດ້ເລົ່າເລື່ອງຊີວິດຈິງສັ້ນໆໃຫ້ພີ່ນ້ອງໄດ້ຮັບຟັງໄປນຳກັນເນາະພີ່ນ້ອງເນາະ. ແລ້ວກໍແນວໃດຂ້າພະເຈົ້າເລົ່າໄປນີ້ນະ ຂາດຕົກບົກຜ່ອງ ຫຼືວ່າສິ່ງທີ່ມັນລ່ວງເກີນໄປນະ ກໍຂໍໂທດຂໍອະໄພເດີພີ່ນ້ອງ ແລ້ວກໍເອົາໄປພິຈາລະນາເບິ່ງວ່າ ອັນມັນສົມມາພໍຄວນບໍ່ຫັ້ນນະ. ແຕ່ວ່າຂ້າພະເຈົ້າເລົ່າໄປນີ້ເລື່ອງຈິງອີ່ຫຼີພີ່ນ້ອງ ບໍ່ໄດ້ເປັນນິທານໃດ ອັນນີ້ຄືເລື່ອງຈິງເກີດຂຶ້ນກັບຊີວິດຂອງຂ້າພະເຈົ້າເອງເນາະ ພີ່ນ້ອງເນາະ. ລອງເອົາໄປ ອັນແກ້ໄຂບັນຫາຊີວິດ ຖ້າວ່າຜູ້ໃດເກີດຂຶ້ນກັບຊີວິດຄືຂ້າພະເຈົ້ານະ ລອງເອົາໄປຊ່ອຍເຫຼືອຊີວິດໃນເວລາຄັບຂັນເບິ່ງເດີພີ່ນ້ອງເດີ. ອ້າວ ທ້າຍສຸດກໍຂໍໃຫ້ພີ່ນ້ອງ FC ຫຼືວ່າພີ່ນ້ອງທຸກມຸມທຸກໝ່ອງທຸກແຈຂອງຂົງເຂດປະເທດເຮົານີ້ນະ ປະເທດລາວເຮົານີ້ ຫຼືວ່າພາຍໃນປະເທດ ຫຼືວ່າຕ່າງປະເທດນະ ຕິດຕາມຄລິບຂອງພູອ່ອນ ມະນີວົງນີ້ ກໍຂໍໃຫ້ຢູ່ດີມີແຮງເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ຜູ້ໃດຕິດຕາມຄລິບຂອງພູອ່ອນ ມະນີວົງ ກໍຖ້າຕິດຕາມຄລິບຕໍ່ໄປເດີພີ່ນ້ອງ. ຂໍຂອບອົກຂອບໃຈຫຼາຍ. ບາຍບາຍພີ່ນ້ອງ ບາຍບາຍ.